ເນາະ ອັນປ້າເພິ່ນມາຮັບແລ້ວອັນນີ້ ປ້າແນັດມາຮັບກັບລຸງໜ້ອຍ. ອາບໄໝ? ເດ ຜ້າແພ ເອົາຜ້າແພຕົວນັ້ນເລີຍ ຍັງບໍ່ໄດ້ໃສ່ນະ. ແມ່ນຕິ? ເຂົາໃຫ້ເຮົາໃສ່ເດ້ ຈ່າຍເງິນແລ້ວເດ້. ເຮີ້ຍ ອະໄລບໍ່ດີ? ຂອງຟຣີ. ປ້າເພິ່ນວ່າປະກະແຈໄວ້ຫັ້ນ ເຂົາມາເອົາເອງວ່າຊັ້ນເດ້. ຊັ້ນບໍ່ໄດ້ໄປບອກເພິ່ນວ່າ ອັນນ່າ ເຮົາອອກໄປແລ້ວ. ບໍ່ເປັນຫຍັງ ເຮົາຈ່າຍເງິນເດ ເຮົາ ໂອເຄ ນີ້ທາງໜ້າ ອັນນ່າ ອອບຟິດຕົວນັ້ນ. ຢູ່ພີ້ເນາະ ໃສ່ສາຍພານຊີດເບວນີ້ ອີແມ່ ຈະບໍ່ເປັນຂອງ ທີ່ວ່າມັກໃສ່ ເທົ່າໃດວະ ຕິ່ງໆໆ ໄປນຳທາງຈົນມັນຢຸດເນາະ ຈົນຢຸດເອງ ຢູ່ດີສະບາຍຢູ່ດີ ຕາຍແລ້ວ ກາຍແຈກກາຍ ປ້າແນັດລົມນຳອັນ ເຈົ້າຂອງຊ່ອງ ເຈົ້າຂອງຊ່ອງ ອັນນ່າ ດາວລະຄອນຊ່ອຍດາລາ ລົມເຈົ້າຂອງຊ່ອງຢູທູບຢູ່ເມກາ ເຈົ້າຂອງຊ່ອງບໍ່ຢູ່ ເຈົ້າຂອງຊ່ອງ ໂອ້ ໂອເຄ ຊັ້ນຂ້ອຍເປັນເຈົ້າຂອງຊ່ອງ ເຈົ້າເປັນອັນນັ້ນ ດາລາຊ່ອງ. ດຽວນີ້ຂ້ອຍມີດາລາຊົ່ວຄາວ ໂຈບີກັບນ້ອງແອນ ກັບປ້າແນັດ ພາກັນໄປອັນນ່າ ໄປຕັດໜໍ່ມ່ວນ. ມື້ນີ້ຊິໄປຫາໜໍ່ອັນ ໜໍ່ຊ່າງໄພມື້ນີ້ ໄປປອກໜໍ່. ປ້າດາວ ມີແຕ່ໜໍ່ທໍ່ປູມືນີ້ແຫຼະ ທໍ່ປູມື ທໍ່ອັນນັ້ນນີ້ແຫຼະ. ຮອດແລ້ວວະ? ບໍ່ ໄດ້ທາງເຂົາຫຼຸດອອກມາເດ້. ແຕ່ກີ້ມັນມີປາໃຫຍ່. ແມ່ນ ຂ້ອຍກໍບໍ່ຈື່ກັນ. ຮະ? ໂອ້ ຂ້ອຍກໍຢາກເຫັນຄືກັນ ຍັງບໍ່ຮອດນາ. ຕົມຫຼາຍ ມີຂີ້ຕົມວ່າຊັ້ນ ຂີ້ຕົມກໍບໍ່ກ້າໄປ. ຍາມນີ້ ຍ່າງບັກໄກໆວ່າຊັ້ນ ຊວນເຂົາຍ່າງມື້ວານນີ້ເຂົາບໍ່ໄປ. ຂ້ອຍກໍຢາກເຫັນຄືກັນແຫຼະ 30 ປາຍປີແລ້ວບໍ່ເຫັນໜ້າ. ເຮົາໄດ້ມາແລ້ວກໍໄປຕິ. ມັນໄກ ໄກ ບໍ່ຄືຕິເຄີຍຍ່າງເດ້ ບໍ່ເຄີຍຍ່າງຕາຍ. ໄກແຕ່ດຽວນີ້ບໍ່ຄືແຕ່ກີ້. ໃຫ້ຜູ້ເຖົ້າໄດ້ເອົາລົດອັນນ່າ ຕອກໆ ຕອກໆໄປ ຂີ່ຕອກໆໄປແຮ່ງຄັກຕົວະ. ຕອກໆຕິດເລີຍ ໄປໄດ້ບໍ່? ບໍ່ໄດ້ຕິ ຕິດບໍ່ໄດ້ ໂອດ ຕອກໆເນົ່າລະ ຕອກໆເນົ່າລະ. ໂອ້ ຕອກໆ ເປັນປີ. ຈ້າງເຂົາໄດ້ໄປຈັກສິບພັນ ຈັກແສນໜຶ່ງນີ້. ຮະ? ຈ້າງເຂົາພາໄປ. ເອີ ຈ້າງຕອກໆໄປກໍໄດ້ນະ ຄັນຢາກໄປ. ໄປບໍ່? ມີຕອກໆຢູ່ໃສ ຈ້າງຜູ້ໃດໄປ? ເອີ ຖາມໄທບ້ານມີຫຍັງຫັ້ນແຫຼະ ພີ່ນ້ອງພາໄປ. ມັນຊິມີ. ເອີ ຂີ່ຕອກໆໄປກໍແຮ່ງຄັກຕົວະ. ອັນນີ້ບໍ່ເຄີຍຂີ່ເດ້ນີ້. ອັນນີ້ຄືບໍ່ເຄີຍຄືກັນ. ໂອເຄ ຊັ້ນຂີ່ຕອກໆໄປ ໂອເຄຢູ່ຊັ້ນ. ຖາມຜູ້ເຖົ້າໄດ້ວ່າມີຄົນໃຊ່. ເອີ ເອີເນາະ ຊັ້ນໄປຫາຕອກໆຊະມານະ. ຕຸລີໜາວຫວາ? ຊິຂີ່ອັນນີ້ໄປນາ ຂີ່ຕອກໆໄປນາ. ສະພາບຕອນເຊົ້າ 7 ໂມງຍັງ ຂີ້ຊາຍເພິ່ນຊິເຮັດເອົາ ຊິມັງກໍ່ສ້າງ something ແຫຼະ. ແມ່ເຖົ້າບໍ່ຢູ່ເນາະ ບໍ່ມີຜູ້ໃດຖາງ ບໍ່ມີຜູ້ໃດ take care. ຖ່າຍໃຫ້ດາວລະຄອນເບິ່ງ ສະພາບບ້ານເກີດ. ນີ້ຫ້ອງນອນພໍ່ເຖົ້າແມ່ເຖົ້າ ຮີບມາແຕ່ອາເມລິກາ. ກົກມະເຂືອ ຮົກຫຼາຍຈົນໄປບໍ່ໄດ້ ເພາະວ່າບ້ານມັນຢູ່ທາງກາງດິນເລີຍ ຖ້າບໍ່ຖາງໄປບໍ່ໄດ້. ຜັກ ກິນຫຍັງຫັ້ນນະ? ເຂົ້າຈີ່ ເປັນຕາແຊບແທ້. ອັນນັ້ນສົງໄສພາກັນນອນຫັ້ນເນາະ ຄືນນີ້ ບໍ່ປາແນັດ ພາກັນນອນຢູ່ຫັ້ນເບິດເລີຍຫວາ? ລຽນຢູ່ຫັ້ນເລີຍ ລຽນສະຫຼັບປ້ຳ. ມີແຕ່ເຂີຍໄປນອນຢູ່ໂຮເທວຄົນດຽວ. ບໍ່ໄດ້ກາງມຸ້ງຫວາ? ເພາະວ່າອ້າຍບໍ່ກິນວ່າເຂົ້ານະ. ມີຫຍັງແດ່? ມີໄສ້ກອກກັບ ໄດ້ປີ້ງໄຂ່ກໍມີນະ. ອໍ ຍັງເຊົ້າໂພດ ຍັງບໍ່ຢາກ. ເຂົ້າປີ້ງຫວາ? ເອີ ຍັງເຊົ້າໂພດ ບໍ່ຢາກເທື່ອ ຂອບໃຈ. ເອົາອ້າງດາວ ນີ້ ປີ້ງເຂົ້າ ປີ້ງເຂົ້າ. ມັນຍັງເຊົ້າໂພດ ຕອນເຊົ້ານີ້ກິນໄດ້ແຕ່ເຂົ້າປຽກ. ບໍ່ມີຢູ່ຕະຫຼາດ. ບໍ່ເປັນຫຍັງ ຍັງໂອເຄຢູ່ ບໍ່ຫິວປານໃດ. ບໍ່ໄດ້ກາງມຸ້ງຫວາ? ບໍ່ມີຍຸງເນາະ. ກັດຕິດໂຕເລີຍລະ. ໂອ້ ລະດູໜາວມັນບໍ່ມີຍຸງປານໃດ. ລະດູໜາວຢູ່ພີ້ ແຕ່ວ່າມັນຮ້ອນໜ້ອຍໜຶ່ງ. ມັນຫາກະຊິມາໜາວອັນນ່າ ມື້ວານນີ້ເພິ່ນວ່າຕອນກາງຄືນ ໜາວເພິ່ນເນາະ ປະມານ 62 ອັນນ່າ Fahrenheit ອັນນ່າ ອົງສານີ້ບໍ່ຮູ້ເດີ. ເມືອລະບໍ່? ອອກນາພຸ້ນ. ອອກນາ ໂອ້ ອັນນັ້ນແມ່ດອງເພິ່ນ. ນີ້ ອັນນີ້ຜົວຂອງນ້ອຍ ແມ່ນ້ອຍ. ອັນນີ້ກໍເອື້ອຍຂອງດາວນີ້ນະ ຜູ້ທີສອງເລີຍເນາະ ນ້ອຍ. ເພິ່ນອາຍກ້ອງ. ລຸງໜ້ອຍກິນເຂົ້າເຊົ້າ. ບໍ່ກິນເຂົ້າເຊົ້າ ໄກ່ອົວ. ເຂົ້າເຊົ້າເພິ່ນນີ້ກິນໄດ້ ອັນນ່າ ຄົນຢູ່ອາເມລິກາເພິ່ນເລື່ອງກິນອາຫານອ່ອນໆ. ກິນກາເຟ ກິນ ແມ່ນ ອັນນ່າ ກາເຟ ໄຂ່ ໄຂ່ ກິນ ເຂົາຈະເອີ້ນ breakfast ຢູ່ພຸ້ນ. ເຂົ້າແຕ່ປີກ່ອນ 23-4 ປີ. ພາກັນເຮັດຫຍັງຢູ່ທາງຫຼັງ? ເອົາ ອັນນີ້ຄື ນີ້ຄືສ່ຽວຢູ່ໃກ້ແຫຼະ. ສ່ຽວນ້ອງອະ ສ່ຽວນ້ອງ ສ່ຽວນ້ອງເຫັນແລ້ວ ເຫັນກັນລະ. ແມ່ເຖົ້າລົມກັບລູກສາວເພິ່ນ. ແວ່ນຕາໃຫ້ລະ. ຍັງໃຫ້ບໍ່ມີ ແມ່ກໍຍັງບໍ່ໄດ້ຈັກອັນ. ແມ່ນຫຍັງ? ເອີ ຢ່າລືມ ມາແລກກ່ອນ ກັບອັນ ກັບເງິນອັນນີ້ ລິກ ລິກ ຍັງບໍ່ໄດ້. ເອົາ ລູກສາວ ເອົາມາ ແລ້ວ ລູກສາວເພິ່ນຂໍ ເພິ່ນໃຫ້ເຂົາ ລູກສາວເພິ່ນຂໍ ເພິ່ນໃຫ້ເຂົາໂຕນັ້ນ. ໝົດແລ້ວ ຕິກຕິກ ຂອງເຈົ້າມີ ມີພີ່ນ້ອງຫຼາຍເນາະ ຝາກຈົນບໍ່ຄົບກັນ ຍາດກັນວ່ານີ້. ແມ່ເຖົ້າຈົນບໍ່ມີເຫຼືອໃຫ້ໃຊ້ຕົວເອງວ່ານີ້. ຊິຕຽມຕອກໆໄປນາ ຕິດໄດ້ຢູ່ເນາະ. ຕິດແລ້ວມັນຊິຕິດ. ນີ້ສອງຜົວເມຍເພິ່ນ ແນະນຳຕົວເອງແດ່ດູ. ເຈົ້າ ດັອກເຕີໝີ ຮະ? ໝີ ເອີ ໄດ້ອັນຕຳແໜ່ງດັອກເຕີພຸ້ນເນາະ. ອັນນີ້ເປັນຜົວຂອງອັນນ່າ ນ້ອຍ ເປັນເອື້ອຍຂອງດາວ. ເອີ ເພິ່ນຊິອັນນ່າ ຕຽມລົດໄປນາ. ຍ່າງໄປບໍ່ໄດ້ ເພາະມັນໄກ ແລ້ວກະມັນຂີ້ຕົມຫຼາຍ. ຮັລໂຫຼ. ພໍ່ເຖົ້າໃສ່ເສື້ອກັນໜາວໃໝ່ ເສື້ອໜັງເພິ່ນ ດີໃຈແຮງໄດ້ເສື້ອ. ອຸ່ນແຮງຫັ້ນນະ ສົ້ງກໍບໍ່ໃສ່ເນາະ ກໍຍັງອຸ່ນ ໃສ່ແຕ່ເສື້ອກໍຍັງອຸ່ນເນາະ. ຢາງລົດພໍ່ເຖົ້າຮົ່ວ ດຽວໄປປ່ຽນຢາງໃໝ່. ຢາງຕົວນີ້ຮົ່ວມັນເກົ່າແລ້ວ. ໄດ້ຢູ່ ໄດ້ຢູ່ ໄປໂລດ. ຮະ? ຂຶ້ນໄປໄໝ? ບໍ່ ໄປສູບນີ້ກ່ອນ ແລ້ວຄ່ອຍໄປ ໄປສູບ. ມັນລົດນະ ບໍ່ຢາກຂີ່ມັນ. ຄ່ອຍໆຂີ່ເດີ. ບໍ່ມີຢາງສະກົວວ່າຊັ້ນນະ. ມີຢາງສະກົວຢູ່ທາງຫຼັງມັນ ຢາງນ້ອຍ ຢາງນ້ອຍ. ເອົາ ກະຢາງສະກົວກະເພື່ອອັນນີ້ແຫຼະ ປ່ຽນຢາງສະກົວເດ້ໃສ່ນະ. ຢາງສະກົວມັນຢາງນ້ອຍ ຢາງ ບໍ່ເປັນຫຍັງ ກະຢາງສະກົວກະເພື່ອອັນນີ້ນີ້ແຫຼະ. ດີກວ່າກົງມັນຊິເພ ຄັນຂີ່ໄປໄກຫັ້ນນະ. ບໍ່ ໄປນີ້ນັ້ນນະ ສອງຫຼັງ ຂ້າງເຮືອນຫຼັງດຽວນັ້ນນະ. ໂອ້ ເບິ່ງ ຂຶ້ນໄປເບິ່ງ ຊັ້ນຊິເບິ່ງໃຫ້. ໂອເຄ ມັນແວບຫຼາຍເດ້. ໂອເຄ ຢຸດກ່ອນ. ອັນນ່າ ໄປວ່າຊິເອົາໄປປ່ຽນແມ່ນບໍ່ ຢາງນີ້ນະ? ໂອເຄ ຄັນຊິເອົາໄປປ່ຽນແລ້ວມັນເພກະຢ່າມັນ. ບໍ່ ບໍ່ຖືກໄປ ໄປສູບເອົາ ສູບຢູ່ນີ້ກໍເອົາໄປ ມັນໄກເດ້ ໄປພຸ້ນນະ. ໄປ ເຂົ້າໃຈ ໄປສູບລອງເບິ່ງ ໄປສູບ ສູບເບິ່ງແລ້ວເຮົາຈະຄ່ອຍເບິ່ງ. ຄ່ອຍໆ ຄ່ອຍໆຂີ່ໄປ. ຊິໄປສູບສາກ່ອນ ແລ້ວຄ່ອຍເອົາໄປຮ້ານປ່ຽນຢາງ. ຄຸມຕິດຈັກລົດອັນນ່າ ຕອກໆ. ຄວັນກຸ້ມເລີຍ ບໍ່ໄດ້ຕິດດົນແລ້ວເນາະ. ເອີ ເກົ່າຫຼາຍແລ້ວ ຕິດຍາກນີ້ ຫຼາຍປີແລ້ວ. ລົດໄຖນາພໍ່ເຖົ້າ. ເອີ ໄດ້ແລ້ວ ຊິພາກັນຂີ່ນີ້ແຫຼະໄປນາ. ຕຽມນ້ຳໄປພ້ອມ. ໄປນາຕອນເຊົ້າ ຢ້ານມັນຮ້ອນ ສວນເຮົາຍັງມີ. ໂອເຄ ໄປນາກັນກໍໄດ້. ມີ ຈູດລົດຂຶ້ນໄປແລ້ວລະວະ ແລ້ວລະວະ ລົດຂຶ້ນໄປເຖີ ເອົາໃສ່ສາຍບໍ່? ໂອ້ ໃສ່ສາຍເດ້. ມັນຕິດບໍ່ໄດ້ເດ້ ມີປົດສາຍອອກກ່ອນ. ໄດ້ລະບໍ່ມີ? ໂອ້ ເມື່ອກີ້ມັນຝືດຕິດບໍ່ໄດ້ ປົດສາຍແລ້ວໃສ່ຄືນບາດນີ້. ບໍ່ໄດ້ຕິດຫຼາຍທິດແລ້ວເດ້ເນາະ ຫຼາຍທິດບໍ່ລະ ຫຼາຍເດືອນລະ. ໂອເຄເນາະ ສະພາບບັນຍາກາດຢູ່ປາກຊັນກໍມີຫຼາຍພາກຫຼາຍຕອນເນາະ ແລ້ວກໍຂໍຂອບໃຈທີ່ທຸກໆຄົນໄດ້ມາເບິ່ງຈົນເຖິງທ້າຍຄລິບນີ້ ແລ້ວກໍຂໍລໍໃຫ້ເຈີກັນໃນຄລິບໜ້າເນາະ ແລ້ວຢ່າລືມກົດໄລກົດແຊໃຫ້ແດ່ເດີ. ໂອເຄ ເຈີກັນຄລິບໜ້າ. ພາເສຍລົດໄປຈອດວັນນີ້.